ໃນວັນທີ 17 ຕຸລາ 2025 ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ໄດ້ຈັດກອງປະຊຸມສ່ອງແສງເຄື່ອນທີ່ ໂດຍການເປັນປະທານຂອງສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີບັນດາສະຫາຍເລຂາຄະນະບໍລິຫານງານຊາວໜຸ່ມກະຊວງ, ອົງການ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ. ໃນໂອກາດດັ່ງກ່າວ, ສະຫາຍ ສົມຈິດ ຄຳມົງຄຸນ ເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງການເງິນ ໄດ້ລາຍງານການຈັດຕັ້ງປະຕິບັດວຽກງານການເຄື່ອນໄຫວຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ກະຊວງການເງິນ ປະຈຳໄຕມາດ 3 ໂດຍເຫັນໄດ້ຜົນສຳເລັດຫຼາຍດ້ານ ເປັນຕົ້ນແມ່ນການຈັດຕັ້ງປະຕິບັດວຽກງານໃນໄລຍະ 3 ເດືອນຜ່ານມາ, ຄະນະບໍລິຫານງານຊາວໜຸ່ມໄດ້ຈັດຕັ້ງປະຕິບັດຕາມບົດບັນທຶກວ່າດ້ວຍການຮ່ວມມືທາງດ້ານວິຊາການ, ຈັດຕັ້ງປະຕິບັດວຽກງານວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ລະຫວ່າງກະຊວງການເງິນ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ສຳເລັດແລ້ວຫ້າແຂວງພາກກາງ ແລະ ຈະສືບຕໍ່ຮ່ວມມື 13 ແຂວງທີ່ຍັງເຫຼືອໃຫ້ສຳເລັດພາຍໃນເດືອນທັນວາ ປີ 2025. ຫຼັງຈາກໄດ້ໂຮມສອງກະຊວງເຂົ້າກັນ, ໄດ້ຈັດຕັ້ງປະຕິບັດບົ່ງຕົວແຕ່ງຕັ້ງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວຊຸດທີ 5 ໄດ້ຄະນະບໍລິຫານງານຊາວໜຸ່ມທັງໝົດ 37 ສະຫາຍ, ຍິງສາມສະຫາຍ, ໃນນັ້ນມີເລຂາໜຶ່ງສະຫາຍ, ຮອງເລຂາຫົກສະຫາຍ, ມີຄະນະປະຈຳ 11 ສະຫາຍ. ພ້ອມນັ້ນ, ຄະນະບໍລິຫານງານໄດ້ລະດົມທຶນນຳບັນດາສະມາຊິກຊາວໜຸ່ມອ້ອມຂ້າງກະຊວງການເງິນ ຊ່ວຍເຫຼືອຜູ້ປະສົບໄພພິບັດທາງທຳມະຊາດ. ສຳລັບທິດທາງແຜນການ 3 ເດືອນໃນຕໍ່ໜ້າ ປີ 2025 ໄດ້ກະກຽມຈັດສຳມະນາຜັນຂະຫຍາຍແຜນການຮ່ວມມືສອງຝ່າຍ ຄະນະບໍລິຫານງານຊາວໜຸ່ມກະຊວງການເງິນ ລະຫວ່າງສະມາຄົມນັກທຸລະກິດໜຸ່ມແຫ່ງຊາດ ສາມາດເຂົ້າເຖິງໂຄງການລັດໄດ້, ກະກຽມເປີດກອງປະຊຸມສະຫຼຸບຜົນງານ 5 ປີ ແລະ ພິທີມອບຊີບຸກ ແລະ ທຸງໄຊ, ກະກຽມລົງເຜີຍແຜ່ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ລະຫວ່າງກະຊວງການເງິນ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ 13 ແຂວງທີ່ຍັງເຫຼືອ ແລະ ກະກຽມຊ່ວຍເຫຼືອກໍ່ສ້າງອາຄານ, ຫ້ອງຮຽນ, ມອບເຄື່ອງໃຫ້ແກ່ກຸ່ມບ້ານ, ໂຮງຮຽນທີ່ຢູ່ໃນແຜນ ໃຫ້ສຳເລັດພາຍໃນເດືອນພະຈິກ ປີ 2025. ພ້ອມນັ້ນ, ໃນກອງປະຊຸມຍັງໄດ້ຮັບຟັງການລາຍງານວຽກງານພົ້ນເດັ່ນ, ຜົນສຳເລັດກອງປະຊຸມຄົບຄະນະບໍລິຫານງານຄັ້ງທີ 2 ແລະ ລາຍງານແຜນການເຄື່ອນໄຫວໂດຍຫຍໍ້ປີ 2025 ຂອງແຕ່ລະພາກສ່ວນຕື່ມອີກ ແລະ ໃນຕອນທ້າຍຂອງກອງປະຊຸມໄດ້ຮັບຟັງຄຳເຫັນໂອ້ລົມຂອງປະທານ ເພື່ອເປັນເຂັມທິດເຍືອງທາງໃຫ້ແກ່ບັນດາສະຫາຍເລຂາ, ຮອງເລຂາ ແລະ ສະມາຊິກຊາວໜຸ່ມ ເພື່ອນຳໄປຈັດຕັ້ງປະຕິບັດຕາມພາລະບົດບາດຂອງຕົນໃຫ້ເກີດຜົນສຳເລັດດ້ວຍຄວາມຮັບຜິດຊອບສູງ.